ນັບຕັ້ງແຕ່ມື້ພຸ້ນເຮົາໄດ້ຈາກໄກກັນ, ຄາວແຕ່ພໍ່ແມ່ເຮົາພາກກັນແຮມຮ້າງ, ກໍຮັກເຫິງນານແລ້ວ ປານເຮືອແຈວໄກຕາຝັ່ງ. ດອກສະໝັ່ງມັນຫາກໄກຈາກຕົ້ນ, ບໍ່ມີມື້ຊິຕ່າວຄືນ. ມີແຕ່ເສົາເຮືອນຕັ້ງ ເຕືອນວ່າມີລາວເນົາຢູ່, ອີກທັງແຈ່ວປາແດກແຊບ ເຂົ້າໜຽວຈ້ຳຈ່ອມກິນ, ສຽງແຄນລາວດັງກຶກກ້ອງ ປົນຂັບລຳຟັງມ່ວນ, ແລ້ວກໍແອະແອນຟ້ອນ ພໍໄດ້ເອີ້ນວ່າລາວ. ການເວລາມັນໄກເຍີ້ນ ເອີ້ນສັ່ງບໍ່ເຫັນກັນ, ແຕ່ຫາກເຫຼືອຄຳວ່າລາວ ເຫຼືອເປັນສາຍລາຍລ້ຽວ. ຄຳວ່າລາວຄຳນີ້ ຄິດດີໆໃຈຖີ່ໆ, ຂໍໃຫ້ຊາວພີ່ນ້ອງຟັງແລ້ວໄດ້ຮ່ຳຮອນທ່ານເອີຍ. ສະບາຍດີທ່ານຜູ້ຟັງທີ່ເຄົາລົບ ແລະ ຮັກແພງ. ການອົບພະຍົບຍ້າຍຖິ່ນຂອງຄົນລາວຢູ່ສະຫຍາມ ຫຼື ປະເທດໄທແຕ່ອະດີດນັ້ນ, ສະຫຍາມຈະຈັດບ່ອນໃຫ້ຢູ່ໃນເຂດທີ່ຮ້ອງວ່າ ຫົວເມືອງຊັ້ນໃນ ແລະ ຄົນລາວໃນຄວາມໝາຍຂອງສະຫຍາມ ກໍບໍ່ໄດ້ໝາຍສະເພາະແຕ່ຄົນລາວຈາກພະລາຊະອານາຈັກລາວເທົ່ານັ້ນ. ຕາມເອກະສານປຶ້ມລາວໃນກຸງລັດຕະນະໂກສິນຂອງບັງອອນ ປິຍະພັນ ໄດ້ອີງຕາມຈົດໝາຍເຫດຂອງສະຫຍາມວ່າ ຄົນລາວມີຢູ່ດ້ວຍກັນເຖິງຫົກພວກ ຄືພວກທີໜຶ່ງ ແມ່ນປະຊາຊົນທີ່ຢູ່ຫົວເມືອງລ້ານນາ, ພວກທີສອງ ປະຊາຊົນທີ່ຢູ່ໃນດິນແດນພາກອີສານ, ພວກທີສາມ ປະຊາຊົນທີ່ຢູ່ບໍລິເວນອານາຈັກຫຼວງພະບາງ, ອານາຈັກວຽງຈັນ ແລະ ອານາຈັກຈຳປາສັກ, ພວກທີສີ່ ຊາວລາວເມືອງພວນ, ພວກທີຫ້າ ລາວຊົງດຳ ຫຼື ລາວຊົງ ແລະ ຄົນລາວພວກສຸດທ້າຍໃນຄວາມໝາຍຂອງສະຫຍາມ ຄືລາວພູຄັງ. ລາວພວກທີໜຶ່ງ ຄືປະຊາຊົນທີ່ຢູ່ຫົວເມືອງລ້ານນາ ຫຼື ພາກເໜືອຂອງສະຫຍາມນັ້ນ ໄດ້ແກ່ປະຊາຊົນເມືອງຊຽງໃໝ່, ເມືອງຊຽງແສນ, ເມືອງລຳປາງ, ລຳພູນ, ນ່ານ, ເມືອງແພ່. ຄົນລາວຫົວເມືອງລ້ານນາຂອງສະຫຍາມພວກນີ້ ມີອັນສັງເກດເຫັນໄດ້ງ່າຍໆ ຄືພວກເຂົາເຈົ້າມັກສັກລາຍຕາມຕົວດ້ວຍນ້ຳໝຶກສີດຳ, ຊຶ່ງການສັກນີ້ໄດ້ຮັບອິດທິພົນມາຈາກພະມ້າ. ເປັນຍ້ອນວ່າຫົວເມືອງລ້ານນາ, ໂດຍສະເພາະເມືອງຊຽງໃໝ່ນັ້ນ ເຄີຍຖືກພະມ້າປົກຄອງເປັນຫົວເມືອງຂຶ້ນມາກ່ອນ. ພະມ້າເມື່ອຄອບຄອງປະເທດໃດປະເທດໜຶ່ງໄດ້ແລ້ວ ກໍຈະທຳການໝາຍຄົນໃນຫົວເມືອງຂຶ້ນຂອງຕົນ ເພື່ອເຮັດໃຫ້ສະດວກໃນການຄວບຄຸມໄພ່ພົນ. ສືບຕໍ່ມາກໍເລີຍເຮັດໃຫ້ເກີດຄວາມນິຍົມວ່າ ຖ້າຜູ້ໃດສັກຮ່າງກາຍແນວນີ້ແລ້ວ ຈະເຮັດໃຫ້ຢູ່ຍົງຄົງກະພັນ ຫຼື ຄົນລ້ານນາທີ່ຢູ່ພາກເໜືອຂອງໄທຮ້ອງວ່າ ຄາມ ຫຼື ຄົງນັ້ນເອງ. ການສັກບໍ່ແມ່ນວ່າໃຜຢາກຈະສັກບ່ອນໃດກໍສັກໄດ້ໂລດ. ພະມ້ານັ້ນ ນອກຈາກຈະສັກເພື່ອໝາຍຄົນໃນຫົວເມືອງຂຶ້ນແລ້ວ, ການສັກຍັງມີໄວ້ເພື່ອຈະແຍກວ່າໃຜເປັນໃຜນຳອີກ. ພະມ້າຈະກຳນົດໃຫ້ຄົນຢູ່ຫົວເມືອງຂຶ້ນຂອງຕົນ ຫາບ່ອນສັກຕາມຮ່າງກາຍບໍ່ໃຫ້ຊ້ຳກັນ ຫຼື ບໍ່ໃຫ້ຄືກັນ. ແຕ່ລະຊົນຊາດ ແຕ່ລະເຜົ່າຈະສັກຕ່າງກັນ ໂດຍພະມ້າໄດ້ກຳນົດ ດັ່ງທີ່ມີການບັນທຶກໄວ້. ພະມ້າແທ້ສັກລາຍເປັນເຄືອນົກ ກຳນົດສະເໝີເຂົ່າ, ໄທເໜືອ ຫຼື ງ້ຽວ ສັກລາຍຍີຍັກ ກຳນົດສະເໝີກະພຸ້ງນ່ອງໃຕ້ບີແຂ້ງ. ຕ້ອງສູ້ ຫຼື ຄົນເຜົ່າຕອງຊູ ສັກລາຍມອມສະເໜີປີນ່ອງ ຫຼື ບີແຂ້ງ. ຂະມຸ ສັກລາຍມອມມືມອມຕີນ. ລາວລ້ານນາໄທ ສັກດຳພືດບໍ່ມີລາຍ ສະເໝີເຂົ່າເປັນນ້ຳໝຶກດຳ. ຍ້ອນເຫດນີ້ ຄົນສະຫຍາມຈຶ່ງຮ້ອງພວກຄົນລ້ານນາວ່າ ລາວພຸງດຳ ແລະ ຍັງຮ້ອງກອງທັບຈາກຫົວເມືອງລ້ານນາ, ຈາກເມືອງຊຽງໃໝ່, ເມືອງລຳປາງ, ເມືອງລຳພູນ, ເມືອງນ່ານ ແລະ ເມືອງແພ ວ່າທັບພຸງດຳຫ້າຫົວເມືອງອີກດ້ວຍ. ໃນສະໄໝກຸງລັດຕະນະໂກສິນຕອນຕົ້ນນັ້ນ, ຄົນໃນພາກກາງຂອງສະຫຍາມຍັງຖືວ່າຄົນລ້ານນາແມ່ນຄົນລາວ ຫຼື ລາວພຸງດຳ, ເຊິ່ງລາວພຸງດຳນີ້ແມ່ນຖືກກວາດຕ້ອນໃຫ້ໄປຢູ່ທີ່ແຂວງສະລະບູລີ ແລະ ແຂວງສະເຊິງເຊົາ. ຄົນລາວພວກທີສອງ ຄືປະຊາຊົນທີ່ຢູ່ດິນແດນພາກອີສານນັ້ນ ໄດ້ແກ່ຄົນທີ່ໄປຈາກເມືອງນະຄອນພະນົມ, ເມືອງເລີຍ, ເມືອງແກ່ນທ້າວ, ຊຶ່ງສະຫຍາມຖືວ່າເມືອງເຫຼົ່ານີ້ແມ່ນຫົວເມືອງລາວຕາເວັນອອກ, ຊຶ່ງຂຶ້ນກັບກຸງເທບ ທີ່ຄົນລາວພວກນີ້ຕ້ອງພາກັນອົບພະຍົບເຂົ້າໄປຢູ່ຫົວເມືອງຊັ້ນໃນຂອງສະຫຍາມ ກໍເພາະວ່າເມືອງຕ່າງໆເຫຼົ່ານີ້ຜິດພ້ອງໝອງໃຈກັນ ແລະ ເມື່ອເກີດຄວາມແຕກແຍກທາງມູນນາຍ ຈຶ່ງພາອົບພະຍົບໄປຢູ່ຫົວເມືອງຊັ້ນໃນ ຫຼື ບໍ່ເຊັ່ນນັ້ນກໍແມ່ນອຳນາດປົກຄອງຈາກສ່ວນກາງ ໄດ້ສົ່ງຄົນໄປເກ້ຍກ່ອມຈອບອອຍເອົາໄປໄວ້ຫົວເມືອງຊັ້ນໃນ. ສຳລັບຄຳວ່າມູນນາຍນັ້ນມີຢູ່ສອງຊະນິດ. ຊະນິດໜຶ່ງແມ່ນມູນນາຍທີ່ໄດ້ຖານະມາແຕ່ກຳເນີດ ອັນໄດ້ແກ່ເຊື້ອເຈົ້າ ຫຼື ເຊື້ອພະວົງ ແລະ ຊະນິດທີສອງແມ່ນມູນທີ່ໄດ້ຖານະມາຈາກການແຕ່ງຕັ້ງ ເຊັ່ນ ຂຸນນາງ, ຂ້າລາຊະການ. ມູນນາຍນັ້ນເກີດຈາກການທີ່ສະຫຍາມໄດ້ຄວບຄຸມຄົນໂດຍໃຊ້ລະບົບໃໝ່ ພາຍໃຕ້ກົດໝາຍຕາສາມດວງ ຊຶ່ງມີການຊຳລະໃໝ່ໃນປີ ພ.ສ. 2347. ລະບົບໃໝ່ເກີດຂຶ້ນກໍເພື່ອຈະໄດ້ຮວບຮວມຄົນໄດ້ຢ່າງໄວວາ ເພື່ອສະດວກໃນການທຳສົງຄາມ. ເພື່ອໃຊ້ຄົນໃນການພັດທະນາປະເທດ ແລະ ເພີ່ມພູນການຜະລິດທາງດ້ານການກະເສດ. ຄົນໃນສັງຄົມສະຫຍາມໃນສະໄໝກ່ອນຈຶ່ງມີຢູ່ສອງຊັ້ນ ຄືຊັ້ນມູນນາຍ ແລະ ຊັ້ນຜູ້ຢູ່ໃຕ້ການປົກຄອງຂອງມູນນາຍ. ຄົນລາວທີ່ໄປຈາກພາກອີສານເຫຼົ່ານີ້ຖືກຈັດໃຫ້ຢູ່ເມືອງພະນັດນິຄົມ, ປັດຈຸບັນຂຶ້ນກັບແຂວງຊົນບູລີ, ເມືອງສະເຊີງເຊົາ ຫຼື ແຂວງສະເຊີງເຊົາໃນປັດຈຸບັນ ແລະ ເມືອງປາກນ້ຳ ຫຼື ແຂວງສະໝຸດປາການໃນປັດຈຸບັນ. ລາວພວກທີສາມ ຄືປະຊາຊົນທີ່ຢູ່ບໍລິເວນອານາຈັກຫຼວງພະບາງ, ອານາຈັກວຽງຈັນ ແລະ ອານາຈັກຈຳປາສັກ ໂດຍຖືກກວາດຕ້ອນໄປຢູ່ຫົວເມືອງຊັ້ນໃນຂອງສະຫຍາມ ໄດ້ແກ່ແຂວງສະລະບູລີ, ແຂວງສະເຊີງເຊົາ, ເມືອງພະນົມສາລະຄາມຢູ່ແຂວງສະເຊີງເຊົາ ແລະ ແຂວງອະຍຸດທະຍາ, ແຂວງລົບບູລີ, ແຂວງສຸພັນບູລີ, ເມືອງນະຄອນໄຊສີຢູ່ແຂວງນະຄອນປະຖົມ ແລະ ແຂວງລາດບູລີ ເປັນຕົ້ນ. ແລະ ເນື່ອງຈາກວ່າລາວພວກທີສາມນີ້ບໍ່ສັກລາຍ ຈຶ່ງມີຊື່ຮ້ອງວ່າລາວພຸງຂາວ ຫຼື ລາງເທື່ອກໍຖືກຮ້ອງເປັນການສະເພາະວ່າລາວວຽງ ຊຶ່ງໝາຍເຖິງລາວຈາກວຽງຈັນເທົ່ານັ້ນ. ທ່ານຜູ້ຟັງທີ່ຮັກແພງ, ເວລາສຳລັບລາຍການຂອງເຮົາໃນສັບປະດານີ້ໄດ້ສິ້ນສຸດລົງແລ້ວ. ເຊີນທ່ານຮັບຟັງເລື່ອງຂອງບ້ານລາວໃນໄທແຕ່ອະດີດຫາປັດຈຸບັນໄດ້ໃໝ່ໃນສັບປະດາໜ້າ. ຂໍໄດ້ຮັບຄວາມປາດຖະໜາດີຈາກແສງແກ້ວ ແກ່ນທຳ ຜູ້ລຽບລຽງ ແລະ ຂ້າພະເຈົ້າ ວຽງໄຊ ຜູ້ສະເໜີ. ສະບາຍດີ.